ໄດ້ແລ້ວ ຕາຍອີ່ຫຼີ. ໂອ້ ສຸກຮຽບຮ້ອຍແລ້ວນີ້. ມັນ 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 ຕົວແມ່ເນາະ ມີໄຂ່ບໍ່? ເອີ ມີໄຂ່ແລ້ວນີ້ ໄຂ່. ໂອ້ ບໍ່ໃຫ້ຍິງເອົາກະຖາງ ຕົວໃຫຍ່ອີ່ຫຼີ. ປ້າ ສະບາຍດີພີ່ນ້ອງ ສະບາຍດີຍາມແລງ. ຕອນນີ້ກໍຄືຂຶ້ນມາຮອດກົກໝາກໄຮຄືເກົ່າ. ກົກໝາກໄຮເບິ່ງຢູ່ມື້ເຊົ້ານີ້ ພ້ອມກະຮອກຍັງຫຼາຍຢູ່ກັບນົກ ກະເລັນ ກະແຕ. ໝາກໄຮມັນກໍຫາກໍເລີ່ມສຸກ ມີສັດໃຫຍ່ພ້ອມເຂົ້າມານະ. ພິເສດມື້ນີ້ມາກັບ ສະບາຍດີ ສະບາຍດີ ມາກັບພໍ່ໂຕກ ໃຫ້ລາວມາເກັບ ຈັກຊິໄດ້ຍິງຫຼືບໍ່. ແຕ່ມື້ນີ້ຊິນິ່ງກວ່າວານນີ້ອາກາດນະ. ວານນີ້ຕອນແລງເລີ່ມມີລົມ ມື້ນີ້ບໍ່ມີລົມເລີຍ. ປະຕູໃຫຍ່ ປະຕູໃຫຍ່ເລີຍ. Крайний удар. ຖືກເບິດສອງເລີຍ. ຈັກຊິເຫັນຫຼືບໍ່ ແຕ່ບ່າວເຮງຍິງຖືກເບິດສອງໂຕເລີຍ ຕົກເບິດສອງໂຕເລີຍ. ລອງໄປເກັບເບິ່ງ ຕອນນີ້ບ່າວໂຕໄປເກັບແລ້ວ ຈັກລາວໄດ້ຫຼືບໍ່ ມັນຍິງບໍ່ຢາກຄັກແດ່ນະ. ຢ້ານຖືກບໍ່ຄັກ ຕົກແລ້ວແລ່ນແລ້ວບໍ່ ບໍ່ເຫັນ. ໂຕໜຶ່ງຖືກໂດດໃສ່ງານີ້ ແລ້ວກໍຄືເຂົາຕົກມານີ້ ແຕ່ແນມຫາບໍ່ເຫັນ. ແລ້ວໂຕໜຶ່ງບ່າວເຮງຍິງສອງບາດເລີຍ ໂຕດຽວນະ ຄືວ່າຕົກແຖວພຸ່ມໆ ເທົ່ານັ້ນແຫຼະ ບໍ່ຕົກຮອດດິນ. ເຂົ້າມາສອງໂຕ ເຂົ້າບາດດຽວເລີຍ. ເບິ່ງ ຈະໄດ້ຈັ່ງຫາອີກ. ແລ້ວແຫຼະ ບໍ່ຕາຍ. ເດ້ ໄດ້ແລ້ວ ຕາຍອີ່ຫຼີ. ຍິງແຄ່ເອິກນີ້ ໂຊບາກູຈິດ ອາກະນຳໜໍ່ປືດນີ້ຂຶ້ນແນ່ນອນ. ໂຕໜຶ່ງຄາອັນນີ້ແລ້ວນີ້ ໂຕນີ້ສອງບາດເລີຍນະ. ຍິງໃສ່ເອິກຂ້າງໃນ ໄດ້ແລ້ວໂຕໜຶ່ງ ຍັງໂຕໜຶ່ງ. ມີເຫຼັ້ມແປດເລີຍເນາະ ຄັນເທີມໄປປະຕູລະ ຄັນເທີມຂ້າງເກະ ມາໄກເຈີບາດກລອງ ໃນປອງ ໃນປອງບາດກັນເລີຍ ຄາດໂຣມໆ ນີ້. ນົກບໍ່ເຂົ້າເລີຍ ມີແຕ່ນົກກະດົກນ້ອຍ ນົກເປົາເຂົ້າໂຕດຽວ ເຂົ້າແລ້ວກໍອອກໄປ. ຕອນນີ້ 5 ໂມງ ເຂົ້າສອງໂຕແລ້ວ ຍິງຖືກເບິດສອງໂຕ ແຕ່ວ່າໂຕໜຶ່ງເຮົາໄດ້ ໂຕໜຶ່ງຍັງບໍ່ໂຕ ກຳລັງຫາ ແລ້ວບ່າວເຮງຂຶ້ນມາດັກອີກ. ໂຕໜຶ່ງກະຮອກ ໂຕໜຶ່ງກະເຫຼັ້ມ. ບໍ່ຕາຍ. ບໍ່ຕາຍ. ໂອ້ຍ ເປັນໄດ້ວ່າຝີມືນີ້ ຝີມືຫຼຸດເລີຍ. ເຂົ້າໂພງໃໝ່ແລ້ວຕອນນີ້ ກຳລັງຊິເຂົ້າໂຕທີສອງ ໂຕທີສອງກັບຄືນກັບທາງນີ້ແລ້ວ. ມືດຮຽບຮ້ອຍ ຍິງສອງບາດຕອນມືດນີ້ ບໍ່ຢາກເຫັນປານໃດ ບໍ່ຖືກເລີຍ. ຍິງໂຕດຽວ ຍິງສອງບາດ ຍິງໃສ່ຫົວຂ້າງໃນ ໜ້າຈະຖືກກະໂປດໃໝ່ ໂຕເອີຍ. ສຸດທ້າຍ ທ້າຍສຸດໄດ້ໂຕດຽວ ຍິງກະຮອກສີ່ໂຕ. ໂອ້ ຍິງຫຼາຍກວ່າມື້ເຊົ້າອີກ ໂຕລະ 2 ບາດ 3 ບາດກໍມີ. ມືບໍ່ໝານ. ໄປເບິ່ງໂຕມັນເຂົ້າໂກນ ກະໂປງແຫຼະມຸນ. ຕາຍ ຕາຍ ໃສ່ ໃສ່ ກັນເລີຍນີ້. ກະບໍ່ໄດ້ດີເນາະ ດີເມີນເນາະ. ໂຕນີ້ມຸນ. ກະບໍ່ ຈັດ ກັນເລີຍ. ກີ້ມຸນ. ເບິ່ງກ່ອນ ແຈ້ງເອົາໄມ່ເຫີມນະ ແຈ້ງຫຼາຍຢູ່. ນີ້ແຫຼະ ແຕ່ກ່ອນກັນເລີຍເນາະ. ໂອເຄ ເອີ ເຂົ້າ ໂຕແບບເຈາະກິນເນາະ ປະເທດເນາະ ເອົາ. ຮະລາລະໄມ ອາບອງຮະລານະ ຈຸບຕີນຊອ ຈຸບດຽມ ໃຈເລີຍ ໝຸດແລບເລີຍ. ຈັກລົງລຸ່ມ ຈັກຂຶ້ນເທິງບັດນີ້. ແລ້ວຊະ. ບໍ່ໄດ້ເອົາໄຟສາຍຂຶ້ນມາ ກັບກ່ອນມັນ ສຸດທ້າຍໄດ້ໂຕດຽວ ຍິງສີ່ໂຕໄດ້ໂຕດຽວ. ພາກັນລົງແຄມ ແລ້ວກະຫາກິນເຂົ້າກິນນ້ຳ ອາບນ້ຳອາບໃນລຽບຮ້ອຍ ແລ້ວກະໄປຫາການແລ້ວບັດນີ້ ການພຸ້ນ ເລາະຕາມຫ້ວຍຕາມຮ່ອງ ແລ້ວກະໄປນອນຢູ່ກົກໄຮພຸ້ນແຫຼະ. ຫາການບາງນົວບາງນ້ອຍຢູ່ເທິງພຸ້ນແຫຼະ. ລົງມາຮອດບ່ອນ ບ່າວເມົາດັງໄຟຖ້າ ປູດ ສ່ຳຢາກເຜົາຖ່ານ ເຜົາຖ່ານ ໄຟດັງກະດັກກະດໍແທ້ ຮ້ອນກໍຮ້ອນບັດນີ້. ຄືນນີ້ລົມບໍ່ແຮງປານໃດ. ພາກັນຂົ້ວກະຮອກ ມື້ນີ້ເອົາເມນູແກງບັດນີ້ ປ່ຽນເມນູກ່ອນ ແກງສົດນຳ. ພໍໄດ້ສົດນ້ຳ ຂໍອະນຸຍາດນຸ່ງແພ ຫາກອາບນ້ຳແລ້ວ ຮ້ອນອີ່ຫຼີ ແຕ່ເຊົ້ານີ້ບໍ່ໄດ້ອາບນ້ຳ ຮ້ອນໂພດ ບໍ່ກ້າອາບນ້ຳຢູ່ພີ້. ຄັນອາກາດເຢັນຍັງໄຄດອກ ອາກາດຮ້ອນແລ້ວກະອາບຢ້ານເປັນໄຂ້. ມີດບໍ່ຢາກເຂົ້າ ບໍ່ໄດ້ພົນຊ້ຳ. ເຮັດ ມື້ນີ້ເຮັດສູ່ໄວລຸ້ນກິນ. ໄວລຸ້ນຢາກແກງ ພໍໄດ້ສົດນ້ຳ ພໍດີບໍ່ຮຽງກໍຢາກຄືກັນ ກໍເລີຍເຮັດສູ່ກິນ. ຄືນນີ້ບໍ່ມີລົມ ວານນີ້ຊ່ຳນີ້ ໂອ້ຍ ສຽງລົມນະ ສຽງໃບພັດນະ. ອາກາດເລີ່ມນິ່ງ ເລີ່ມດີແລ້ວ. ຄັນແບບນີ້ນະ ໃຊ້ມອງຖືກ ແຕ່ວ່າມອງນະ ເດັກນ້ອຍເຂົາບໍ່ໄດ້ໄປແປງຊັ້ນ. ເສຍດຽວ ໄວລຸ້ນ ສຽບໝາກເຜັດ ໄວລຸ້ນ ໄວລຸ້ນ. ຜູ້ໃດໄປນຳບໍ່ຮຽງນີ້ເຮັດກິນເປັນເບິດ. ຖ້າຍ້ອນໄປເບິ່ງຄລິບແບບແຕ່ກ່ອນນະ ບໍ່ພາງລາວເປັນຄົນຂີ້ຢ້ານ ເປັນຄົນຂີ້ອາຍ ເປັນຄົນແບບເຮັດບໍ່ເກັ່ງ. ແຕ່ດຽວນີ້ມັນພໍໃຊ້ໄດ້. ໂອ້ຍ. ໃຫ້ເຊຟເມົາເປັນຜູ້ຊ່ວຍ. ຄືຫຼັງຈາກທີ່ເຮົາປຸງຮຽບຮ້ອຍແລ້ວ ເຮົາກະຂົ້ວກ່ອນ ຂົ້ວໃຫ້ມັນສຸກ ແລ້ວກະເຕີມນ້ຳ ມັນຈະມີຄວາມຫອມ ແລ້ວກະບໍ່ຄາວ. ຫອມກໍຄືແບບໝາກເຜັດກະເຮົາຈີ່ກ່ອນ ກະທຽມ ຜັກບົ່ວເຮົາຈີ່ກ່ອນ. ເຊຟເມົາສາຍໂສດ. ໂອ້ ສຸກຮຽບຮ້ອຍແລ້ວນີ້. ໃສ່ນ້ຳຫຼາຍໆໂລດ. ທັນຊີມເດ້ນີ້. ປາເຜັດອີ່ຫຼີ. າ ຈີມາເລີຍ ປະເດມໄໝ ຕາຢ້ຽມມາຕະລັບເລີຍ ກະເຕົາເດີ ຂະໜາດເຮັດຈົນລະບອຍ ແລ້ວກໍເຮັດ ເອີຍ ຈົນລະບອຍໄປ ຈົນລະ ໃສ່ເກືອກ່ອນໜ້ອຍໜຶ່ງ ເພາະວ່າມັນເຜັດ. ກິນເຂົ້າແລ້ວກະພາກັນເລາະການຕາມຫ້ວຍເລີຍ ໄກເຕີບເດ້ ປະມານ 2 ກິໂລພຸ້ນແຫຼະ ແລ້ວກໍຈຶ່ງຕັດຂຶ້ນໄປກົກໝາກໄຮ. ໂອ້ ຮ້ອນເລີຍ. ມາເດີພີ່ນ້ອງ ມາກິນເຂົ້າແລງນຳກັນ. ຫາກໍໄດ້ສົດນຳ. ເກັບແຮງຍ່າງ. ຍ່າງກາງຄືນໄຄກວ່າກາງເວັນເລີຍ. ກິນຫຼາຍໆເດີ ບໍ່ຕົກເດີ. ຫາເຂົ້າປ່ານຳພຽງສອງເທື່ອ ບໍ່ເມົາຫາເທື່ອດຽວເນາະ ໄວລຸ້ນ. ໄປນອນເບິດສາມແຫຼະ. ເຈົ້ານອນທ່ານີ້ໄດ້ບໍ່? ບໍ່ໄດ້. ໂຊກເດີ. ເຈົ້ານອນທ່ານີ້ ຂ້ອຍໄປນອນຢູ່ພຸ້ນສອງຄົນໄດ້ບໍ່? ບໍ່ໄດ້. ຢ້ານ ພາກັນຢ້ານ ຕ້ອງໄປເບິດສາມ. ຫັ້ນແຫຼະ ຈຶ່ງບໍ່ພາເພິ່ນໄປແຕ່ມື້ວານນີ້. ຍິນສຽງກົບສະໜັ່ນຢູ່ຕາມຫ້ວຍນະ ຫາຍິງກົບພ້ອມ ມັນຮ້ອງຫານ້ຳຝົນນະ ຝົນບໍ່ຕົກ. ກິນເຂົ້າກ່ອນພີ່ນ້ອງເອີຍ ແລ້ວກະລອງລຸ້ນວ່າເຮົາການຄືນນີ້ຊິພໍຫຍັງແດ່ ຊິໄດ້ຫຍັງແດ່. ພາກັນກິນເຂົ້າອີ່ມແລ້ວກະລຸຍຕໍ່ບາດນີ້ ພຸ້ນແຫຼະ ໄປທາງເໜືອ ເລາະຫ້ວຍນີ້ ເລາະເມື່ອຍຂະໃດແລ້ວກະຕັດໄປຫາກົກໄຮ. ໄປເບິດສາມຄົນ ໃຫ້ຜູ້ໃດຢູ່ ຜູ້ໃດຜູ້ໜຶ່ງກໍບໍ່ກ້າຢູ່. ປາສະອອນ ປາຊິວນະພີ່ນ້ອງ. ປາຊິວຫຍາບໆຢູ່ນີ້ນະ ຫຼາຍເລີຍ ປາຊິວ ປາຄໍກັງ. ພໍກົບສາມໂຕ ວ່າຊິຍິງກໍບໍ່ໄດ້. ໂອ້ ຢູ່ລຸ່ມນະ ປາຄໍກັງສອງໂຕ. ຂຽດກໍຫຼາຍຢູ່ເດ້ ບໍ່ໄດ້ຈັບ. ເຮົາຍັງຊິໄປໄກຢູ່. ເຫັນກະຖາງແລ້ວ ໃຫ້ບ່າວຕົກຈັບເອົາ ກະຖາງໂຕແມ່. ບໍ່ຕະລັບເດີ. ຮຽບຮ້ອຍ. ໂອ້ ມັນ ໂຕແມ່ເນາະ. ມີໄຂ່ບໍ່? ເອີ ມີໄຂ່ແລ້ວນີ້ ໄຂ່ ກະຖາງໂຕແມ່ ໂຕໃຫຍ່ເດ້ ແຕ່ວ່າເບິ່ງໃນກ້ອງຄືນ້ອຍໆ ມີໄຂ່ແລ້ວ. ໄດ້ສອງໂຕແລ້ວ ໂຕໜຶ່ງໂຕຫຼຸດນີ້. ໂຕຜູ້ບາດນີ້ ໂຕຜູ້ບາດນີ້. ໂອ້ ຍິງເອົາກໍຢ້ານມັນຕົກນ້ຳກ່ອນເນາະ. ບໍ່ໄດ້ໂຕຜູ້ໂຕໃຫຍ່ ໄດ້ໂຕແມ່ກັບໂຕນ້ອຍ. ວ່າແຕ່ອາກາດນິ່ງ ສຽງຄັນຄາກກໍສະໜັ່ນຫວັ່ນໄຫວໂລດ. ຕອນນີ້ຍ່າງມາຮອດນ້ຳຕົກແລ້ວ ພະລານຫີນກວ້າງ. ໂອ້ ຮອດກົກໝາກລິງໄຮ ກິນຄັກອີ່ຫຼີນີ້ ໜ້າຈະອອກແລ້ວ. ໂອ້ ກິນສະເລີຍທີນີ້ນະ. ຍ່າງໄປຕາມຫ້ວຍເລື້ອຍໆ ຟານຮອງນະ. ໂອ້ ໂອ້ ແຖວກົກໄຮແລ້ວນະ. ດຽວຈັກໜ້ອຍເຮົາກໍຕັດຂຶ້ນໄປກົກໄຮເລີຍ. ໂອ້ ບໍ່ໃຫ້ຍິງເອົາກະຖາງ ຕົກໃຫຍ່ອີ່ຫຼີ. ປາ ໃຫຍ່ແຮງອີ່ຫຼີເນາະ. ອໍ ຍັງຫອມຢູ່ພີ່ນ້ອງເອີຍ. ເຫັນມັນຂີ້ນີ້ ຍັງປຽກໆນີ້ນະ. ຫອມອີ່ຫຼີ ຈັກມັນກິນໝາກຫຍັງ. ສອງກໍຫອມຄັກອີ່ຫຼີ ມົດຍັງຕອມເລີຍ. ເດ້ ສຸດທ້າຍກໍມາຮອດຈົນໄດ້. ເຫັນນະ ອອກແລ້ວ ເຫັນອອກຈາກໄມ້ຮຽບຮ້ອຍແລ້ວ. ເບິ່ງຢູ່ລຸ່ມນະ ມີແຕ່ແນວກິນ. ມາຮອດທີມງານເຮົາພາກັນກາງເຕັນບັດນີ້ ເປັນໂຮງນອນເປ ນອນຕິດກັນເລີຍ. ມາຮອດ 11 ໂມງ ພາກັນນອນພັກຜ່ອນກັນ ນອນແລ້ວກໍຟັງດັກສັດພ້ອມ ໄດ້ຍິນສຽງໝາເຫັນຫຼົ່ນ ແລ້ວກໍຈຶ່ງຄ່ອຍການເບິ່ງ. ສອງຄົນນອນເຕັນ ເມື່ອຍເນາະ ເມື່ອຍ ໄກຢູ່ເດ້ເນາະ. ເຫັນບໍ່ ເຈົ້າເວົ້າວ່າອ້າຍຄືໄປດົນອີ່ຫຼີວ່ານີ້ນະ ມັນໄກຢູ່ເດ້. ໂອ້ຍ ພີ່ນ້ອງເອີຍ ຂໍອະນຸຍາດແກ້ເສື້ອກ່ອນ ບໍ່ໄຫວ ມັນຮ້ອນແຮງ ນອນແກ້ເສື້ອເລີຍມື້ນີ້. ລອງລຸ້ນວ່າຊິໄດ້ຍິງຫຍັງແດ່ ຂຶ້ນມາຈາກຫ້ວຍບໍ່ໄດ້ຫຍັງ ເຫັນແຕ່ໄດ້ແຕ່ຂຽດ. ທຳອິດວ່າບໍ່ຢາກຈັບຂຽດ ບໍ່ໄດ້ເຫັນຫຼາຍແລ້ວອົດບໍ່ໄດ້ ຈັບເອົາຂຽດ ແລ້ວກະໄດ້ກະຖາງ. ຕອນນີ້ຄືມາຮອດກົກໄຮແລ້ວກະກຽມນອນ ກຽມດັກ. ແຕ່ຄັນຫຼາຍບາດຫຼາຍເທື່ອແລ້ວ ສັດສຸດທີ່ຈະເຂົ້າພີ່ນ້ອງເອີຍ ບໍ່ຮູ້ວ່າເປັນຍ້ອນບໍ່ຫຍັງ ໄປໄຕ່ທູບຍຸງນີ້ ແລ່ນໄປແລ່ນມາ ແລ່ນໄປແລ່ນມາສອງຂ້າງນີ້ ສັດຄືແມ່ນສັດໃຫຍ່ເດ້ ໜ້າຈະແມ່ນພວກຟານ ພວກເມ່ນ ພວກຮອນ ພວກນີ້ແຫຼະ ຕາມເບິ່ງເຫັນ ແຕ່ວ່າສັດໜ້າດິນນະ ຢູ່ເທິງນະບໍ່ເຂົ້າເລີຍ. ຕອນນີ້ນະ 5 ໂມງຫຍັງແລ້ວ ຊິຮອດ 5 ໂມງແລ້ວ ຍັງບໍ່ໄດ້ຍິງຈັກບາດເລີຍ. ມີແຕ່ບາງໜ້ອຍໄດ້ຍິງຢູ່ ມັນເຂົ້າໂຕນີ້ ແຕ່ບໍ່ຍັງບໍ່ຢາກຍິງ. ປາດ ພີ່ນ້ອງ ບໍ່ຢາກເຊື່ອເລີຍ ນອນເບິດຄືນ ບໍ່ຍັງນອນບໍ່ຫຼັບເລີຍ ມັນລະແວງແບບສັດ ຊຸກໆ ແລ່ນໄປແລ່ນມາ ແລ່ນໄປແລ່ນມາ. ເດ້ ສຸດທ້າຍກໍໄດ້ບາງ ຕົວບາງໜ້ອຍ. ທີ່ນີ້ອັນຮອນຢູ່ ຮອນ ບໍ່ແນມໄຟສາຍເລີຍ ເບິດຄືນມື້ຄືນນີ້. ຫຼັງຈາກເດືອນດັບປະມານ 12 ໂມງ ແລ້ວກະສຽງຮອນອອກເບິດສອງຂ້າງນີ້ ທັງນີ້ທັງລຸ່ມ. ແຕ່ວ່າມັນຊຸກໆ ຄືໜູຫວາຍ ມັນແລ່ນຕະຫຼອດ. ຄິດວ່າມັນຫຍັງ ຄິດວ່າຟານ ຕອນມາເບິ່ງນີ້ເປັນຕົວຮອນ. ແຕ່ວ່າຕອນນີ້ໄດ້ແຕ່ບາງໜ້ອຍ ບາງໜ້ອຍໄດ້ຍິນຢູ່ສຽງບໍ່ຢາກຍິງມື້ຄືນນີ້. ດີແຈ້ງມາແລ້ວກໍເລີຍຍິງເອົານີ້. ໃກ້ຊິແຈ້ງແລ້ວ ກັນ 5 ໂມງປາຍ ກຽມເກັບກູ້ເຄື່ອງ ແລ້ວກໍເກັບເຄື່ອງໄວ້ ຫາບ່ອນພັກບ່ອນເຊົາແລ້ວບັດນີ້. ຫາບ່ອນດັກກັນນະ ເວົ້າຜິດ. ເອົາ ພີ່ນ້ອງ ສຳລັບອັນຄລິບວິດີໂອນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນ. ຖ້າຕິດຕາມໄປເບິ່ງໃນ EP ຕອນທ້າຍໆ ມື້ອື່ນເຊົ້າພຸ້ນແຫຼະ ວ່າຊິໝານ ຊິພໍຫຍັງແດ່. ໄປກ່ອນພີ່ນ້ອງ.